ຂອງພິກໂບກມີດັ່ງນີ້. ພິກໂບກແມ່ນເອັນ ແລະ ກ້າມຊີ້ນທີ່ຂໍ້ຕໍ່ບ່ອນຕໍ່ກັນນັ້ນຍືດ ແລະ ຈີກຂາດເລັກນ້ອຍ. ໝາຍເຫດມີດັ່ງນີ້. ມາຈາກຍ່າງ ຫຼື ເດີນບໍ່ພຽງພໍ, ມາຈາກເກີບບໍ່ຖືກກັບຕີນ ຫຼື ສູງເກີນຄວນ, ມາຈາກການຫຼິ້ນກິລາແບບແຮງໆ ຫຼື ອື່ນໆ. ບ່ອນທີ່ມັກເກີດຂຶ້ນເລື້ອຍໆ ມີດັ່ງນີ້: ຂໍ້ຕໍ່ຕຸ້ມຂ້ອງ, ຂໍ້ແຂນ, ຂໍ້ມື, ຂໍ້ຕີນ. ອາການສະແດງມີຄື ເຈັບ, ໄຂ້, ບວມ, ຊ້ຳ ແລະ ເໜັງຕີນເຄື່ອນໄຫວເຈັບ. ການປິ່ນປົວມີດັ່ງນີ້. ໜຶ່ງ, ໃຫ້ຄົນເຈັບນັ່ງພັກຜ່ອນ, ເອົານ້ຳເຢັນ ຫຼື ນ້ຳກ້ອນເຕັງໃສ່ບ່ອນພິກໂບກນັ້ນ, ຄຽນດ້ວຍຜ້າພັນແຜຊະນິດຍືດ. ສາມ, ຖ້າພິກໂບກຍ້ອນເກີບ ໃຫ້ຄຽນທັງເກີບເລີຍ, ໃຫ້ຄຽນເປັນເລກແປດ. ສີ່, ເອົາເຫຼົ້າ 90 ຖອກໃສ່ບ່ອນພິກໂບກເລື້ອຍໆ. ຫ້າ, ມື້ຕໍ່ມາມາຍຜ້າຄຽນນັ້ນອອກ ແລ້ວທາຄັດບ່ອນພິກໂບກນັ້ນດ້ວຍບໍລິບູນ ຫຼື ຊາລີຊີລັສ. ຫົກ, ຖ້າໄດ້ 4-5 ມື້ຍັງບໍ່ດີ, ມີໄຂ້, ບວມ, ເຈັບຊ້ຳຢູ່ ຕ້ອງໄປໂຮງໝໍ. ຖ້າມີຂໍ້ຜິດພາດປະການໃດກໍຂໍອະໄພນຳດ້ວຍ. ຂໍຂອບໃຈ.